ການປຸ້ນໂຮມນີ້ແມ່ນຫຍັງ? ຄັນໃຫ້ຊິຖາມ ດຽວນີ້ຍັງຖົກຖຽງກັນຢູ່ໃນບ້ານເຮົາ ວ່າຝຶກອົບຮົມນີ້ມັນແມ່ນອີ່ສັງແທ້? ບາງຄົນຍັງບໍ່ເຂົ້າໃຈຊ້ຳເດ້ ແມ່ນບໍ່? ທີ່ຈິງມັນເປັນລະບົບຂອງການສຶກສາອີກຮູບແບບໜຶ່ງນະ. ຄືຕອນເຮົາຢູ່ ຜູ້ໃດເຄີຍຮຽນມັດທະຍົມ ປະຖົມ ເຮົາຮຽນມານີ້ນະ ເຮົາສັງເກດບໍ່? ເຮົາເຄີຍສັງເກດບໍ່ວ່າຝຶກອົບຮົມມີບໍ່? ຢູ່ໃນໂຮງຮຽນເຮົາມີບໍ່? ມີບໍ່? ມີ. ມັນມີແຕ່ເຫິງແລ້ວ ແຕ່ເຮົາບໍ່ເຂົ້າໃຈຊື່ໆ. ເຮົາເຄີຍເອົາລູກເຮົາເຂົ້າຮຽນເພີ່ມບໍ່? ເຮົາເຄີຍເພີ່ມໃຫ້ລູກເຮົາບໍ່? ເຮົາຈ່າຍເງິນເອົາລູກເຮົາເພີ່ມພາສາອັງກິດ ເພີ່ມເລກ ເພີ່ມມັນຟີຊິກ ແບບວ່າວິຊາສຳຄັນໆ ເຮົາເພີ່ມໃຫ້ລູກເຮົາຫັ້ນນະ ໃຫ້ມັນຮຽນຫັ້ນນະ. ແລ້ວເຮົາສອນ ເຮົາວ່າອາຈານສອນເພີ່ມໃຫ້ລູກເຮົາແດ່. ເລີ່ມເຂົ້າໃຈບໍ່ບັດນີ້? ມັນມາແຕ່ຕົ້ນແລ້ວໃດ໋. ແລ້ວການຮຽນເພີ່ມມັນແມ່ນຫຍັງບັດນີ້? ແລ້ວຄູຜູ້ມັນໄປສອນເພີ່ມແມ່ນຫຍັງ? ມັນຫຍໍ້ບົດຮຽນມາໃຫ້ ແລ້ວເອົາແຕ່ປັດໄຈໂຕນັ້ນມາໃຫ້ຜູ້ຮຽນເພີ່ມ. ບັດນີ້ຮຽນຢູ່ໂຮງຮຽນມັນຮຽນລວມເດ້ ແຕ່ບັດມັນມາຮຽນເພີ່ມມັນເປັນຈັ່ງໃດ? ບັດນີ້ເວລາມັນມາຮຽນເພີ່ມ ອາຈານຈະລວມເອົາປັດໄຈຂອງແທ້ໃນຫົວຂໍ້ທີ່ເພິ່ນລົງເລິກໃຫ້. ສົມມຸດວ່າຊິສອບແລ້ວນີ້ ອາຈານກໍມາຕິວໃຫ້ ມາເອົາບົດຂໍ້ສອບໃຫ້ວ່າ ເອົາ ດຽວນີ້ເຈົ້າເອົາແນວນີ້ ແນວນີ້ເດີ ເຫັນບໍ່? ແລ້ວບອກວ່າລູກໄປຮຽນເພີ່ມໄດ້ເກັ່ງຂຶ້ນເວີຍ ຈັ່ງຊີ້ເລີຍ. ເອົາ ມັນເຂົ້າສູ່ລະບົບນະ. ບັດນີ້ລະບົບທົ່ວໄປເດ້ ບັດນີ້ ເອົາ ລະບົບທົ່ວໄປມັນຮຽນລວມເດ້ ຮຽນທົ່ວໄປເດ້ ມັນຫຼາຍຄົນເດ້ ແມ່ນບໍ່? ແລ້ວກໍປັດໄຈທີ່ໃຫ້ມັນກໍລວມຢູ່ໃນເອກະສານໃນຫຼັກສູດເດ້. ຄັນຊັ້ນລະບົບຂອງການຝຶກອົບຮົມນີ້ມັນບໍ່ມີຫຼັກສູດຕາຍໂຕ ແຕ່ອີງໃສ່ຫຼັກສູດພື້ນຖານຂອງທິດສະດີ ແລະ ຫຼັກການດຽວກັນ. ແຕ່ຊິໃຫ້ເປັນຫຼັກສູດ ໜຶ່ງ ສອງ ສາມ ສີ່ ຫ້າ ນີ້ ມັນດົນ ແມ່ນບໍ່? ແລະ ຫຼັກສູດຂອງການຝຶກອົບຮົມນີ້ມັນເນັ້ນປັດຈຸບັນ ເນັ້ນຕົວຈິງເຂົ້າໄປພ້ອມເລີຍ. ສ່ວນຫຼາຍນີ້ຄັນເຂົ້າສູ່ລະບົບຂອງການຝຶກອົບຮົມອີ່ຫຼີນີ້ນະ ອາຈານຜູ້ສອນໃນລະບົບນີ້ນະ ມັນຕ້ອງຜູ້ຊ່ຽວຊານໃດ໋ ບໍ່ແມ່ນຈັບຜູ້ນີ້ຜູ້ນັ້ນມາເວົ້າໃດ໋. ມັນຕ້ອງເປັນຜູ້ຊ່ຽວຊານສະເພາະດ້ານ ຜູ້ຊຳນິຊຳນານດ້ານນັ້ນມານະ ມັນຈັ່ງຖືກໃດ໋ ລະບົບນີ້ນະ. ເຫັນບໍ່? ແຕ່ກີ້ເຮົາບໍ່ມີ ປະເທດເຮົາກໍເລີ່ມຝຶກອົບຮົມຝຶກຫຍັງ ໄປຈ້າງຊ່ຽວຊານຕ່າງປະເທດມາ. ມັນມີຄວາມຈຳເປັນວ່າບຸກຄະລາກອນເຮົາມັນບໍ່ມີເດ້. ໃນເມື່ອບຸກຄະລາກອນເຮົາມັນບໍ່ມີໃນດ້ານນີ້ນີ້ ເຮົາກໍຈຳເປັນຕ້ອງໄດ້ຈ້າງຊ່ຽວຊານມາ ແລ້ວຝຶກອົບຮົມໃຫ້ ມີຫຍັງໃຫ້ ແມ່ນບໍ່? ແລ້ວຄູ່ມື້ນີ້ບ້ານເຮົາກໍເລີ່ມມີຊ່ຽວຊານອີ່ຫຍັງແລ້ວ ເຮົາກໍເລີ່ມດຶງເອົາຜູ້ທີ່ຊ່ຽວຊານທາງດ້ານໃດຫັ້ນມາຝຶກອົບຮົມໃຫ້ ແມ່ນບໍ່? ລອງສັງເກດເບິ່ງນະ ເວລາຮຽນ ມີທະຫານບໍ່ຢູ່ນີ້? ເວລາຮຽນທະຫານ ເວລາຮຽນຕຳຫຼວດ ແມ່ນບໍ່? ຮຽນ ເຂົາເຈົ້າກໍຮຽນໄປແຫຼະ ແຕ່ວ່າເວລາເຂົາລົງຝຶກງານ ຫຼື ລົງສະຕານ ເຫັນບໍ່? ມັນຈະມີຜູ້ຊ່ຽວຊານສະເພາະ ຫຼືວ່າເອົາທ່ານນາຍພົນບໍ່ ຫຼືວ່າຜູ້ທີ່ຊຳນິຊຳນານລົງມາປຶບ ມາຝຶກໃຫ້ອາທິດໜຶ່ງຫັ້ນນະ ເຫັນບໍ່? ວ່າຍິງປືນບໍ່? ປິ້ງໆໆໃຫ້ ໃນອາທິດນັ້ນເຂົາຈະໄດ້ຫຼາຍທີ່ສຸດ. ນັ້ນແຫຼະຄືການຕັດຕໍ່ລະບົບຂອງການຝຶກອົບຮົມໂຕນັ້ນຊ້ອນເຂົ້າສູ່ໃນລະບົບຂອງໂຮງຮຽນນະ ມັນມີ ເຫັນບໍ່? ລະຊົ່ວໂມງນັ້ນນະ ເຂົາໄດ້ຫຼາຍທີ່ສຸດ ນັກຮຽນນັ້ນ ຊົ່ວໂມງທີ່ທ່ານນາຍພົນນະລົງມາ ຫຼືວ່າຜູ້ຊ່ຽວຊານສະເພາະດ້ານນັ້ນລົງມາ ເຫັນບໍ່? ຄັນແມ່ນທ່ານແພດໝໍຊີ້ ມັນມີຊົ່ວໂມງໜຶ່ງທີ່ລົງໄປປຶບ ເອົານັກສຶກສາລົງໄປປຶບ ແລ້ວກໍເບິ່ງ ແລ້ວເອົາດັອກເຕີລົງມາ ຫຼືເອົາຜູ້ທີ່ຊ່ຽວຊານດ້ານລົງມາ ເຮັດໃຫ້ເບິ່ງຫັ້ນ ເຫັນບໍ່? ລະຊົ່ວໂມງນັ້ນແຫຼະ ເວລານັ້ນແຫຼະ ເຂົາເຈົ້າໄດ້ຫຼາຍທີ່ສຸດ. ແລະນີ້ແຫຼະຄືລະບົບຂອງການຝຶກອົບຮົມທີ່ມີຄວາມສຳຄັນທີ່ສຸດ. ແລ້ວເຮົາຕັ້ງຂຶ້ນມາໄດ້ ແລ້ວເຮົາຈັດການລະບົບນີ້ໃຫ້ມັນຖືກຕ້ອງໄດ້ນີ້ ເປັນປະໂຫຍດທີ່ສຸດໃນສັງຄົມເລີຍ ອາຈານນະ. ອາຈານຈະໃຫ້ເບິ່ງໂດຍພື້ນຖານ ເຮົາຈະເຫັນລະບົບຂອງມັນແທ້ໆນີ້ ເຮົາຈະເຫັນສັງເກດບໍ່ວ່າ ການຝຶກອົບຮົມນີ້ ມັນຈະຢູ່ທາງກາງ. ຖາມວ່າມັນແມ່ນລະບົບການສຶກສາຕາຍໂຕບໍ່? ບາງຄົນກໍວ່າມັນບໍ່ເຊີງໃດ ອາດຈະບໍ່ແມ່ນໃດ ເພາະວ່າ ເອົ້າ ຂ້ອຍ ຂ້ອຍຝຶກອົບຮົມໃຫ້ພະນັກງານຂອງຂ້ອຍ ໂດຍພື້ນຖານຂອງວຽກງານຂອງຫ້ອງການຂ້ອຍ ຂອງບໍລິສັດຂ້ອຍ ແລ້ວກໍບໍ່ໄດ້ມີຫຼັກສູດຫຍັງ ແຕ່ໜ້າວຽກຂອງຂ້ອຍສະເພາະ ຂ້ອຍກໍຝຶກອົບຮົມໃຫ້ພະນັກງານຂ້ອຍ ເພື່ອໃຫ້ບໍລິສັດຂ້ອຍມັນໄປ ຫຼືໜ້າວຽກຂ້ອຍມັນໄປ ເຫັນບໍ່? ແລ້ວມັນຢືນຢູ່ຈຸດກາງຂອງລະບົບເດ້. ລະບົບຂອງການສຶກສາ ນີ້ລະບົບຂອງການສຶກສາສາຍສາມັນນີ້ເດ້ ເຮົາກໍມາເບິ່ງແມ່ນນີ້ ສາຍສາມັນຢູ່ນີ້ ເຫັນບໍ່? ສາຍສາມັນນະ ລະບົບການສຶກສາສາຍສາມັນເຮົາເລີ່ມຈາກໃສ? ເລີ່ມຈາກອະນຸບານ ປະຖົມ ມັດທະຍົມ ແລ້ວໄປໃສອີກບາດນີ້? ຊັ້ນຕົ້ນ ຊັ້ນກາງ ຊັ້ນສູງ ປະລິນຍາຕີ ປະລິນຍາໂທ ປະລິນຍາເອກ ໄປສຸດຢູ່ໃສ? ແລ້ວກໍໄປຕໍ່ໃນຂັ້ນສາດສະດາຈານ ແມ່ນຫຍັງພຸ້ນນະ. ຄັນຊັ້ນເຮົາຊິຮຽນຈັ່ງໃດກະໄດ້ຊັ້ນນະ ຄັນເຮົາບໍ່ໄປມັນສຸດ. ລະບົບສາຍສາມັນນີ້ຄືລະບົບການສ້າງ ສ້າງຫຍັງ? ກໍແມ່ນການສ້າງການພັດທະນາ ແຕ່ບາງທີອາຈານຄິດວ່າມັນສ້າງຫຼາຍໂພດນະ ມັນດົນແລ້ວເນາະ ສ້າງຫຼາຍໂພດນະ ເຮົາຝາກໄວ້ຫຼາຍໂພດນະ ວ່າບໍ່? ຢາກວ່າໜ້ອຍໜຶ່ງ. ຄັນຊັ້ນແຫຼະ ລະບົບນີ້ແຫຼະ ມັນຈະຕອບໂຈດຕໍ່ໄປນະ ຄືເຮົາແຕ່ກີ້ນີ້ ເຮົາໄປຖອດລະຫັດຈາກລະບົບການສຶກສາສາມັນ ເຮົາໄປຖອດລະຫັດມາວ່າດຶງເຂົ້າມາສູ່ວິຊາຊີບແມ່ນບໍ່? ແຕ່ກີ້ນີ້ບໍ່ມີໃດ໋ ວິຊາຊີບສະເພາະແມ່ນຫຍັງນີ້ ອາຊີວະແມ່ນຫຍັງ ເຮົາຍັງບໍ່ມີສ່ຳໃດ. ຕ່າງປະເທດຄືກັນໃດ໋ ເຂົາກໍແຍກອອກຕົວນັ້ນມາແລ້ວ ເອົາອາຊີວະຊະຮຽນ 3 ເດືອນ ວິຊາຊີບຊະຮຽນ 6 ເດືອນ ຮຽນປີໜຶ່ງ ເອົາຮຽນອັນນັ້ນ ອັນໜ້ອຍລົງມາຫັ້ນນະ ເຫັນບໍ່? ແລ້ວມັນກໍຊິດຶງເຂົ້າມານີ້ ຮຽນ 2 ມື້ໄດ້ບໍ່ອາຈານ? ຈອດເຫຼັກນີ້ 2 ມື້ນີ້ໄດ້ບໍ່? ໂທມາຖາມແລ້ວຖາມອີກ ອາຈານ ອັນຈອດເຫຼັກນີ້ 2 ມື້ມັນຊິເປັນບໍ່? ເອີ ຄັນມຶງຢ້ານປານນັ້ນ ບໍ່ຕ້ອງມາຮຽນ ເຮົາວ່າ. ແລ້ວທີ່ມາຮຽນນຳອາຈານ 2 ມື້ ມັນຈອດເປັນແມ່ນເທື່ອລະຊັ້ນນະ. ກໍຍັງວ່າມັນເປັນ ແຕ່ວ່າມັນຊິເກັ່ງ ຫຼືມັນຊິໄດ້ ມັນຊິດີ ມັນຂຶ້ນກັບເຈົ້າອີກ. ຄືລະບົບໂຕນີ້ມັນເປັນລະບົບການຮຽນຮູ້ຕະຫຼອດຊີວິດ. ຄັນເຂົ້າມາແລ້ວຕ້ອງຮູ້ວ່ານີ້ຄືລະບົບການຮຽນຮູ້ຕະຫຼອດຊີວິດ. ລະບົບການຮຽນຮູ້ຕະຫຼອດຊີວິດ ມັນບໍ່ແມ່ນວ່າເຂົ້າຮຽນປະຖົມແລ້ວຈົບມາ ອັນປະລິນຍາຕີແລ້ວຊິໄປເຂົ້າປະຖົມອີກ ຫຼືບອກວ່າຈົບແພດແລ້ວຊິໄປຮຽນກະເສດ ຈົບກະເສດແລ້ວຊິໄປຮຽນວິສະວະ. ຜີບ້າ. ຄືລະບົບການຮຽນຮູ້ຕະຫຼອດຊີວິດມັນຄືລະບົບນີ້ ຄືເຈົ້າຕ້ອງເອົາທັກສະອັນໃດທີ່ເຈົ້າມັກຫັ້ນນະ ເຈົ້າມາເອົາຕື່ມ. ນອກຈາກເຈົ້າຮຽນຈົບມະຫາໄລ ຈົບສາຍສາມັນຂອງເຈົ້າແລ້ວຫັ້ນນະ ເຈົ້າກໍມາຊອກເອົາ ຄັນເຈົ້າມັກລ້ຽງປາລ້ຽງກົບ ການກະເສດ ປູກເຫັດປູກຫຍັງ ຫຼືມັກອາຊີບໂຕໃດຕື່ມ ເສີມທັກສະເຂົ້າ. ຄັນໜ້າວຽກຂອງເຈົ້ານີ້ມັນກ່ຽວຂ້ອງກັບຄອມພິວເຕີ ກ່ຽວຂ້ອງ ເຈົ້າກໍໄປເອົາທັກສະຄອມພິວເຕີ. ຄັນກ່ຽວຂ້ອງກັບພາສາ ກໍໄປເອົາທັກສະພາສາເພີ່ມ. ແລ້ວຊິໄປຮຽນຄືນອີກຊະບໍ? ກັບໄປເຂົ້າສູ່ລະບົບການຝຶກອົບຮົມນີ້ແຫຼະ ແມ່ນບໍ່? ກໍເຂົ້າສູ່ລະບົບນີ້. ລະບົບນີ້ມັນຕອບໂຈດ. ຂ້ອຍຊິໄປອົດສະຕາລີມື້ອື່ນນີ້ນະ ພາສາຂ້ອຍບໍ່ໄດ້ຈັກອັນ ເຮັດຈັ່ງໃດອາຈານ ຂ້ອຍຊິໄດ້ກິນເຂົ້າ? ເອົາ ຄັນຊັ້ນມາຝຶກອົບຮົມນຳອາຈານແດ່ 2 ມື້ ເອົາ ອາຈານຊິທັນໄດ້? ເຈົ້າບໍ່ເຂົ້າໃຈລະບົບການຝຶກອົບຮົມ ເຂົ້າໃຈບໍ່? ລະບົບການຝຶກອົບຮົມຄືເວົ້າປັດຈຸບັນ ເຂົ້າມາຂ້ອຍບໍ່ໄດ້ສອນ ABCD ໃຫ້ເຈົ້າໃດ ແມ່ນບໍ່? ຂ້ອຍກໍມາສອນໂຕສຳຄັນໆ ແນວໃດເຈົ້າຊິໄດ້ກິນເຂົ້າ. ອັນທີສອງມາ ຂ້ອຍກໍສອນລະບົບບອກວ່າ ດຽວນີ້ມັນມີແປພາສາແລ້ວ ມັນມີແປທາງພາສາທາງໂທລະສັບ ມັນມີແປເຄື່ອງແປພາສາແບບນີ້ ແປພາສາແບບນັ້ນ ອັນນີ້ອັນນັ້ນ. 2 ມື້ເຈົ້າໄປສະບາຍເລີຍ ແມ່ນຕົວະ. ນີ້ຄືລະບົບຂອງມັນຕອບໂຈດ. ຂ້ອຍບໍ່ໄດ້ມານັບໜຶ່ງໃຫ້ເຈົ້າ. ແລ້ວຫົວໃຈຂອງການຝຶກອົບຮົມນີ້ ເບິ່ງດູວ່າຫົວໃຈຂອງການຝຶກອົບຮົມນີ້ ມັນສື່ຄວາມໝາຍຢູ່ບໍ່ໃດ? ຝຶກອົບຮົມນີ້ນະ ເຈົ້າມາໂລດ ຂ້ອຍບໍ່ສົນ ບໍ່ຮູ້ໜັງສື ບໍ່ຫຍັງ ເຈົ້າກໍມາຟັງ ເຈົ້າມາໄດ້ ມັນບໍ່ມີການຈຳກັດອີກ. ຄືລະບົບເອກະລາດ ເຈົ້າຊິເປັນດັອກເຕີ ເປັນສາດສະດາຈານ ເຈົ້າຊິເປັນເສດຖີ ເຈົ້າຊິເປັນຫຍັງ ຢາກຟັງເຈົ້າກໍມາ. ແລ້ວບ້ານເຂົານະ ເສດຖີມັນກໍໄປຟັງໄດ້ ຄັນມັນຢາກຟັງມັນກໍໄປຟັງໄດ້ ມັນບໍ່ໄດ້ຖືໂຕໄດ້. ລະບົບນີ້ມັນເຂົ້າໄປໝົດ ບໍ່ກ່ຽວ. ເຈົ້າຊິໄປຖືໂຕ ຂ້ອຍເປັນດັອກເຕີ ຂ້ອຍຊິໄປຟັງເຈົ້ານີ້ ກໍໄປຟັງຊາວວິທະຍາກອນເວົ້າຫັ້ນແຫຼະ ມັນໄດ້ຜົນຫັ້ນນະ ເພາະເຂົາເຮັດຕົວຈິງ. ໄປຟັງຜູ້ເຮັດຕົວຈິງ ມັນໄດ້ຜົນກວ່າບາງທີ ແມ່ນບໍ່? ຄັນຊັ້ນນີ້ ລະບົບນີ້ນະ ການຝຶກອົບຮົມນີ້ ມັນສື່ຄວາມໝາຍເຂົ້າໄປຫາທຸກລະບົບຂອງການສຶກສານີ້ນະ. ສາຍສາມັນ ປະລິນຍາຕີ ປະລິນຍາໂທ ມັດທະຍົມ ອຸດົມ ແມ່ນຫຍັງ ເຂົ້າມາຟັງເບິດໄດ້ນະ. ສົມມຸດວ່າອາຈານເປີດຄອດເຮັດຂະໜົມຊີ້ນີ້ນະ ຈັກສອງສາມຢ່າງນີ້ ເຈົ້າກໍເປັນອາຊີບໄດ້ລະນະ. ເດັກນ້ອຍປະຖົມ ມັດທະຍົມ ແມ່ນຫຍັງນີ້ນະ ກໍໄປຂາຍປາທ່ອງໂກ ໄປຂາຍອັນນີ້ອັນນັ້ນ ຢືນຂາຍຢູ່ແຄມທາງ ມັນໄດ້ເງິນມື້ໜຶ່ງເທົ່າໃດ ພວກເຈົ້າວ່າ ເອີ ຫຼືພວກເຈົ້າຄິດໄປໃສ? ຮະ ຫຼືມັນມີອາຊີບໃດທີ່ມັນລວຍ ແບບວ່າ ຮະ ມັນກໍຄິດງ່າຍໆຕິຊີວິດ. ເຈົ້າຄິດວ່າຈັ່ງຊັ້ນໃດ ມັນຄິດງ່າຍໆຕິ. ຄັນຄິດເຂົ້າສູ່ລະບົບການຝຶກອົບຮົມມັນກໍແລ້ວ. ຂ້ອຍມີຈັກອາຊີບສອງອາຊີບນີ້ກໍແລ້ວນະ. ເຫັນບໍ່ ເປັນຫຍັງປະເທດເຂົາມັນຈະເລີນ? ເປັນຫຍັງຄົນຈີນເຂົາໄປໃສເຂົາບໍ່ຕົກທຸກຈັກບາດ? ຍ້ອນສາເຫດຫຍັງ? ຮະ ເຂົາຖ່າຍທອດໂດຍລະບົບນີ້. ຄັນແມ່ເຮັດອາຫານເປັນ ຂ້ອຍກໍເຮັດອາຫານ. ແຕ່ສິ່ງສຳຄັນເຂົາຖ່າຍທອດລະບົບການຄ້າການຂາຍໃຫ້ ວ່າລູກ ລະບົບການຄ້າການຂາຍນີ້ຄືລະບົບສຸດຍອດຂອງຊີວິດຄົນເດີ. ເຈົ້າບໍ່ຕ້ອງຄິດຫຍັງຫຼາຍ. ຕົກໃສບໍ່ຕາຍ ຕົກໃສບໍ່ໄໝ້ ໄຟບໍ່ໄໝ້ ນ້ຳບໍ່ຖ້ວມ ຄືອາຊີບການຄ້າການຂາຍ. ເຂົາກໍເນັ້ນແຕ່ເທົ່ານັ້ນ ແລ້ວເຂົາກໍຖ່າຍທອດພຽງແຕ່ອາຊີບຂອງເຂົາຕໍ່ໃສ່ລູກໃສ່ຫຼານ. ຈາກນັ້ນນີ້ມັນຈະໄປຂະຫຍາຍຜົນອີ່ຫຍັງກໍເລື່ອງຂອງມັນ ແມ່ນບໍ່? ນີ້ແຫຼະຄືຂໍ້ສຳຄັນ. ບາງທີເຮົາຄິດຜິດ. ລະເບິ່ງລະບົບການຝຶກອົບຮົມນີ້ ມາເບິ່ງລະບົບການຝຶກອົບຮົມດູ. ເຄີຍໄດ້ເຂົ້າສຳມະນາບໍ່? ເອົ້າ ຄັນສຳມະນານີ້ເວົ້ານີ້ລະແລ້ວເລີຍນີ້ ຄັນສຳມະນາແມ່ນບໍ່? ນີ້ຄືລະບົບສຳມະນານີ້ ກຳລັງເວົ້າຢູ່ນີ້ນະ ອາຈານເວົ້າໃຫ້ຮູ້ນີ້ນະ ອາຈານກຳລັງເວົ້າໃຫ້ພວກເຈົ້າຮູ້ນີ້ນະ ນີ້ຄືລະບົບສຳມະນາ. ເວົ້າແລ້ວກໍເມືອນີ້ ເຂົ້າໃຈບໍ່? ເພື່ອໃຫ້ພວກເຈົ້າໄປຄິດ. ແລ້ວລະບົບການຝຶກອົບຮົມນີ້ ມັນຍັງດຶງລະບົບສຳມະນາເຂົ້າມາເດ້. ບັດນີ້ເຫັນບໍ່ ຢູ່ ສົມມຸດວ່າອົງກອນໜຶ່ງ ບໍລິສັດໜຶ່ງ ກະຊວງໜຶ່ງ ພະແນກໜຶ່ງ ມັນມີຫຍັງທຳອິດນີ້? ເຮັດວຽກບໍ່ໄດ້ເລື່ອງໄດ້ລາວເຮັດຫຍັງ? ປະຊຸມກ່ອນແມ່ນບໍ່? ປະຊຸມແມ່ນບໍ່? ເປີດປະຊຸມກ່ອນ. ໂອ້ຍ ແມ່ນຫຍັງວຽກຄືບໍ່ໄປບໍ່ມາເວີຍ? ມັນເກີດຫຍັງຂຶ້ນ? ເອີ້ນພະນັກງານມາປະຊຸມ ເອີ້ນສະມາຊິກມາປະຊຸມ ມັນບໍ່ໄດ້ເລື່ອງໃດ໋ນີ້ ມັນບໍ່ໄດ້ຜົນໃດ໋ນີ້. ເອົ້າ ຄັນບໍ່ໄດ້ຜົນກໍເປີດສຳມະນາໄປ ເວົ້າກັນຈັກມື້ໜຶ່ງ. ກໍສຳມະນາກໍເວົ້າ ຕັ້ງຄຳຖາມມາບັດນີ້ ມັນເປັນຫຍັງດຽວນີ້? ມັນມີອີ່ສັງ? ຕັ້ງຄຳຖາມມາ ມັນສັບສົນຫຼາຍບັດນີ້. ມາເບິ່ງ ໂອ້ ມັນບໍ່ໄດ້ ບຸກຄະລາກອນເຮົານີ້ມັນບໍ່ໄດ້ດຽວນີ້ ມັນເຮັດວຽກບໍ່ເປັນ. ເຮັດຈັ່ງໃດ? ໄປຈ້າງຊ່ຽວຊານມາຝຶກອົບຮົມໃຫ້ມັນບັດນີ້ນະ. 10 ຄົນນີ້ມັນໃຊ້ຄອມພິວເຕີບໍ່ເປັນຈັກຄົນນີ້ ວຽກມີ ໜ້າວຽກມີແຕ່ຄອມພິວເຕີເບິດ. ເຈົ້າກໍຈຳເປັນຕ້ອງໄປຈ້າງຄູມາຝຶກອົບຮົມຄອມພິວເຕີໃຫ້ ແມ່ນຕົວະ? ຄັນຊັ້ນລະບົບຂອງການຝຶກອົບຮົມນີ້ນະ ມັນຈັ່ງຍັງຊ້ອນຢູ່ໃນອົງກອນ ຊ້ອນຢູ່ໃນອັນນັ້ນ ທີ່ເອີ້ນວ່າຄົນທົ່ວໄປນີ້ບໍ່ສາມາດຈັບຕ້ອງໄດ້ ບໍ່ສາມາດເຂົ້າເຖິງໄດ້ ແມ່ນບໍ່? ທີ່ອາຈານມາເຮັດນີ້ນະ ຢາກໃຫ້ຄົນທັງຫຼາຍນີ້ເຂົ້າເຖິງລະບົບນີ້ໄດ້ ແລະໃຫ້ມີລະບົບນີ້ນີ້ນະ. ດຽວນີ້ຂ້ອຍຂ້ອງໃຈນະ ຂ້ອຍຢາກຈອດເຫຼັກແຮງນະ ດຽວນີ້ນະ ຂ້ອຍຢາກເປັນ ແຕ່ວ່າດຽວນີ້ຂ້ອຍຊິຖາມໃຜນີ້ນະ ມີບໍ່? ຄັນວ່າໝູ່ຈອດເປັນ ລ້ຽງເບຍຫ້າລັງມັນກໍຍັງບໍ່ແລ້ວນະ. ຂໍໄປຖາມຈັກຊົ່ວໂມງໜຶ່ງ ມີຜູ້ຖາມໃຫ້ຂ້ອຍຖາມບໍ່? ດຽວນີ້ຂ້ອຍຢາກລ້ຽງປາ ພໍ່ພັນປາ ຂ້ອຍໄປເຫັນເຂົາລ້ຽງກົບລ້ຽງປານີ້ນະ ຢ່າງໜ້ອຍຂ້ອຍມີຄຳຖາມໃນໃຈ ຂ້ອຍຢາກໄປຖາມ ແລ້ວຂ້ອຍຢາກໄປເບິ່ງ ຂ້ອຍຢາກໄປເຫັນໜ້ອຍໜຶ່ງໄດ້ບໍ່ ກ່ອນຂ້ອຍຊິໄປປະຕິບັດ ກ່ອນຂ້ອຍຊິຕັດສິນໃຈໄດ້ບໍ່? ມັນດີບໍ່ລະ ຫຼືວ່າຈັ່ງໃດ? ຄັນຊັ້ນໃນລະບົບການຝຶກອົບຮົມນີ້ ຕໍ່ໄປນີ້ ຜູ້ໃດທີ່ບໍ່ເຄີຍເຂົ້າຈັກເທື່ອຕ້ອງເຂົ້າໃຈ ແລະລະບົບນີ້ແຫຼະ ມັນເຮັດໃຫ້ເຮົາຈະເດີນໜ້າໄປຕໍ່ ຈາກທີ່ເຮົາຢູ່ບ່ອນເກົ່າຕະຫຼອດ ບ່ອນເກົ່າຕະຫຼອດຫັ້ນນະ ການປ່ຽນແປງຢູ່ລະບົບນີ້ແຫຼະ.